ທອດກອບແລ້ວທຸກຄົນ. ກອບຄັກເນາະ ອາຫານຊັ້ນສູງນີ້ ກິນກັບແຈ່ວ ແຈ່ວເຫຼັ້ນເຮົາ. ອອກຫຼາຍຢູ່ເນາະ. ກູແລະເສຍດຂົມເບິດ. ມາຍ່າງຢູ່ນີ້ບໍ່? ໄດ້ເຫັນກະຕຸກເຫຼັ້ມນີ້ເດີທາງໜ້າຫະ. ໂອ້ຍ ບໍ່ເຕັມດອກ. ໂອ້ຍ ສະບາຍດີທຸກຄົນ. ມື້ນີ້ເຮົາອອກມາເດີນທາງມາຢ້ຽມແມງຂະໜູນເນາະ. ແມງຂະໜູນກໍເປັນມະແລງຊະນິດໜຶ່ງເນາະ ທີ່ສາມາດກິນໄດ້. ມື້ນີ້ເຮົາເດີນທາງມາສີ່ຄົນທຸກຄົນ. ແລ້ວກໍມາເບິ່ງວ່າຊິໄດ້ຫຼາຍບໍ່. ນີ້ ມັນກຳລັງຊິຈັບຄູ່ເນາະ. ເຖິງແມງຂະໜູນຈະມີປີໜຶ່ງມີລະຄັ້ງໜຶ່ງເນາະ ຍາມດຽວ. ຕອນນີ້ກໍເລີ່ມຈັບ ກະວ່າເຕັມຕຸກນີ້ພໍລະ. ດຽວຊິພາໃຫ້ທຸກຄົນເບິ່ງເນາະ ການແມງຂະໜູນອອກມານີ້ກໍຄືວ່າໄປຕໍ່ຄູ່ເນາະ ນີ້ເດ້ ຕໍ່ຄູ່ ກະຊ່ວງແຕ່ 6 ໂມງຫາ 8 ໂມງນະ ມັນຕໍ່ຄູ່. ຖ້າວ່າກາຍນະ ມັນກໍຈະຂຶ້ນໄປກິນແມງໄມ້ເນາະ. ເບື້ອງດອຍມີບໍ່? ຮະ? ເຂົ້າສວນຕົວນີ້ລະອອກໄປສວນມຶງເລີຍ. ບໍ່ອອກທຸກຄົນມື້ນີ້ ອອກ ກໍໜ້າຈະອອກບໍ່ຫຼາຍເນາະ ເພາະວ່າເປັນຄືຟ້າຄຶ້ມຝົນຊິຕົກເນາະ. ປີນີ້ແມງຂະໜູນຫຼາຍທຸກຄົນ ແຕ່ວ່າມື້ເຮົາມາມັນຖືກມື້ບໍ່ມີຫະ ມິດອິມຊິມ. ບໍ່ມີ. ນີ້ຮຽກວ່າໂດດດ່ຽວເນາະ ນີ້ຫາຄູ່ ແຕ່ວ່າຈັບຄູ່ບໍ່ໄດ້ເດີທຸກຄົນ. ເຊິ່ງແມງຂະໜູນນີ້ ແຕ່ວ່າ 3-4 ປີແລ້ວແຫຼະ ບໍ່ມີເລີຍທຸກຄົນ. ນີ້ ນີ້ເຮົາຊິຈັບນີ້ເນາະ ຕອນແລງໆ ນີ້ມັນຈະຕໍ່ຄູ່ ແຕ່ພໍເດິກໆ ເຂົ້າໄປນີ້ ມັນຈະບິນຂຶ້ນຕົ້ນໄມ້ກິນໝາກເນາະ. ນີ້ເດ້ ກໍຄືຕົວນີ້ ນີ້ ຕົວນີ້ໂດດດ່ຽວເນາະ ໂດດດ່ຽວ. ຖືວ່າຫຼາຍບໍ່? ກໍບໍ່ຫຼາຍເນາະມື້ນີ້ ຖາມວ່າຫຼາຍກໍໄດ້ ແຕ່ມື້ທີ່ເຂົາມາ ໄອ້ນ້ອງມາແຕ່ກີ້ຫັ້ນ ກໍວ່າເຂົາໄດ້ເປັນໂລ 2 ໂລພຸ້ນເນາະ. ແຕ່ເບິ່ງຊົງເຮົາມື້ນີ້ ຈະຊິໄດ້ສ່ຳໃດນີ້? ນີ້ໜຶ່ງຄູ່ນີ້ ນີ້ອີກທຸກຄົນ ຕິດກັນ. ຍາມນີ້ກຳລັງໄຂ່ເນາະ ຍາມນີ້. ນີ້ເຮົາກໍເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ. ມື້ອື່ນເຮົາຊິຂົ້ວໃຫ້ກິນເນາະ ຂົ້ວເມນູໃຫ້ເບິ່ງນີ້ອີກທຸກຄົນ. ຖ້າຢູ່ຮົ່ມນັ້ນນີ້ຊິຫຼາຍເນາະ ນີ້ເດ້ ຄືຈັ່ງຊີ້ ນີ້ ເຫັນບໍ່? ບໍ່ວ່າພວກນັ້ນໄດ້ບໍ່ທຸກຄົນເນາະ ແຕ່ເຮົາກໍພໍໄດ້ຈັບເລື້ອຍໆ. ນີ້ ອ້າວ ຕົກຊ້ຳ. ນີ້ ຍັງມີຢູ່ແຖວນີ້ ຍັງພໍມີຢູ່. ດຽວເຮົາຈະໄປຈັບເບື້ອງໃນເນາະ. ທີມງານເອີ້ນລະ ແຕ່ວ່າແຖວນີ້ກໍຍັງພໍມີຢູ່ທຸກຄົນ. ນີ້ ນີ້ ແມງຂະນູນກະ ປັດຈຸບັນນີ້ເຂົາຊື້ຂາຍກັນກະໂລລະແສນ ໂລລະແສນພຸ້ນເດ້ທຸກຄົນເອີຍ. ໂລລະແສນກະປະມານ 100 ປາຍບາດເນາະ ແຕ່ວ່າບໍ່ໄດ້ຂາຍດອກທຸກຄົນ ເຍືອງກະກິນເອງ. ຖືວ່າເປັນສັດຫາຍາກ ມະແລງຫາຍາກ ປີໜຶ່ງມີເທື່ອໜຶ່ງ. ນີ້ ເລື່ອງນີ້ ຖ້າມີຕົ້ນໄມ້ທີ່ວ່າໂຕມັນກິນເຮົາຮູ້ນີ້ ຖ້າແມ່ນຖິ່ນເຮົາເອງນີ້ ເຮົາຈະຫາສັ່ນເອົາກໍໄດ້ເປັນກະຕຸກແລ້ວທຸກຄົນເອີຍ. ນີ້ບໍ່ແມ່ນຖິ່ນເຮົາເນາະ ເຮົາມານຳເຂົາ ມາກໍປະມານ 4 ກິໂລປາຍ ຂີ່ລົດມາ ແຕ່ມັນຜັນມາຄຶ້ມໆມື້ນີ້ ຈັກຊິໄດ້ຫຼາຍຫຼືບໍ່. ກໍເລື້ອຍໆເນາະ ຈັບເລື້ອຍໆ ຍ່າງເຫັນກໍຈັບ. ຄັນບໍ່ແມ່ນຖິ່ນເຮົາກໍບໍ່ຫານກັນເນາະ ມາຜູ້ດຽວເນາະທຸກຄົນເນາະ ມາຫຼາຍຄົນ. ຖ້າແມ່ນຖິ່ນເຮົາ ເຮົາກໍຫານ. ໄປ ຈັບເລື້ອຍໆເລີຍທຸກຄົນ. ຕອນນີ້ຕໍ່ຊົ່ວໂມງໜຶ່ງ 2 ຊົ່ວໂມງກໍໄລ່ເງິນນີ້ເດີພວກນີ້. ບໍ່ມີເນາະ ແຕ່ວ່າບໍ່ມີກໍພໍໄດ້ກິນຢູ່ສ່ຳນີ້ ເຖິງມື້ມັນບໍ່ອອກທຸກຄົນ. ຖ້າມື້ໃດໄດ້ມາ ມື້ມັນອອກຈະຖ່າຍໃຫ້ເບິ່ງ. ໂອ້ຍ ແຕ່ເບິ່ງທຸກຄົນຊິສະອອນ ສຸດຍອດເລີຍໂລດ. ນີ້ເຫັນບໍ່ ຂະໜາດມື້ບໍ່ມີກໍຍັງພໍໄດ້ຈັບເລື້ອຍໆ. ເຮົາມາພໍ້ນົກທຸກຄົນ. ນີ້ເນາະ ທຳມະຊາດ ສິ່ງທີ່ສວຍງາມ ຍາມແລງນັ້ນເຮົາມາພໍ້ ມາຊິຖ່າຍໃຫ້ທຸກຄົນເບິ່ງ. ຈັບກໍຈັບໄດ້ເນາະ ແຕ່ເຮົາບໍ່ຈັບ. ງາມອີ່ຫຼີທຸກຄົນ ເພາະມັນນອນເນາະ ຍາມຄ່ຳຍາມມືດ ບໍ່ວ່ານົກຫຍັງເນາະ. ນ້ອງໄດ້ ຕົກໃຈ ນ້ອງຕົກໃຈ. ເດ້ ໄດ້ທຸກຄົນ ຍ່າງປະມານ 40 ນາທີ ກະທີມງານກະຊິພາເມືອເນາະ ເພາະວ່າບໍ່ມີ. ດຽວຊິພາໄປເບິ່ງວ່າທີມງານໄດ້ບໍ່. ຍ່າງປະມານ 30-40 ນາທີແລ້ວທຸກຄົນ ມັນມືດຄຶ້ມແລ້ວກໍລົມ ບໍ່ມີ ກໍເລີຍວ່າຊິເມືອ. ໄປ ດຽວໄປເບິ່ງຂອງທີມງານໄດ້ຫຼາຍສ່ຳໃດ. ອີ່ໜຸ່ມເນາະ ໂອ້ຍ ໂລໜຶ່ງ ຫຼາຍກວ່າໝູ່ ໃສ່ກຳມັນ ກໍຊິໄປໄດ້ຫຼາຍຈັ່ງໃດ ມັນກະໂນນບໍ່ເຕັມກະຕຸກ ເຂົາໃຫ້ກະຕຸກໃຫຍ່ ບໍ່ເຕັມ ມັກແຕ່ວ່າຄືກວ່າໝູ່ນະ ສະແດງວ່າເອັມເຈໄດ້ຫຼາຍກວ່າໝູ່ເບິ່ງແລ້ວ. ປະມານ 2 ໂລ. ມີແຕ່ແບ່ງໃຫ້ດອຍຊະ ມັນກິນເລື້ອຍໆຢູ່. ອອກເດີນທາງເມືອເຮົາບັດນີ້. ບໍ່ອອກ ລົມລະ ມັນລົມແຮງເນາະ ລົມຄືຝົນນີ້ ຂາດບໍ່ໄດ້ຜ້າແຍງຢູ່ເຮືອນ ບໍ່ເຮັດບໍ່ທັນແລ້ວຊ້ຳ. ບໍ່ໃສ່ແຍງລະ ບໍ່ມີນີ້ນະ ວ່າຊິເອົາສາມຊັ້ນເຮັດແມ່ນ ສີ່ຊັ້ນ ແຕ່ວ່າຊິເຮັດ. ຜົນງານເຮົາມື້ນີ້ທຸກຄົນ ອັນຈະມາປິດປີກຂວາເລີຍເນາະ ເວລາບໍ່ທັນກິນເຂົ້າແລງ ໄດ້ຢູ່ປະມານຖ້ວຍໜຶ່ງເນາະ. ສ່ຳນີ້ກໍໂອເຄລະ ພໍໄດ້ກິນ. ຳລັບໃຜທີ່ບໍ່ທັນຮູ້ເນາະ ໄມ້ຂະໜູນມັນກໍຈະຢູ່ຂີ້ດິນເນາະທຸກຄົນ. ຢູ່ຂີ້ດິນແລ້ວ ເວລາແລ້ງມານີ້ ມັນຈະບິນຂຶ້ນໄປຫາຈັບຄູ່ ຕອນປະມານຢູ່ 6 7 ໂມງ 8 ໂມງ 9 ໂມງນີ້ ມັນຈະຂຶ້ນໄປກິນອາຫານຢູ່ເທິງຕົ້ນໄມ້ທີ່ມັນກິນເນາະ. ຕົ້ນໃດທີ່ວ່າແມງຂະໜູນກິນນີ້ ມັນຈະເຕັມເລີຍເນາະ ທີ່ວ່າໃນຕົ້ນຫັ້ນ. ແລ້ວກະ 3 ໂມງ 4 ໂມງ ມັນຈະລົງດິນຄືນເນາະ. ມັນຈະເຮັດແບບນັ້ນວົນໄປວົນມານະ ຈົນວິດລະດູມັນທຸກຄົນ. ແລ້ວກະສຳລັບແມງຂະໜູນນີ້ ໃຜໄປສວຍຈັ່ງຊີ້ເນາະ ຄືໄປເດິກຈັ່ງຊີ້ນີ້ ຈະໄປສັ່ນເອົາເນາະ. ສ່ວນເຮົານີ້ໄປຫົວແລງ ເຮົາໄປຈັບຕອນມັນຕໍ່ຄູ່ທຸກຄົນ. ແຕ່ວ່າຖາມວ່າຕອນໃດຊິໄດ້ຫຼາຍກວ່າກັນເນາະ? ບໍ່ໄວ້ຕອນໄປຈັບຕໍ່ຄູ່ເນາະ ໄດ້ຫຼາຍກວ່າທຸກຄົນ. ຖ້າວ່າໄປສັ່ນນີ້ ເຮົາບໍ່ຮູ້ວ່າຕົ້ນມັນຢູ່ໃສເນາະ. ຖ້າເຮົາຮູ້ວ່າຕົ້ນມັນຢູ່ໃສ ເຮົາກໍໄດ້ຄືກັນ. ນີ້ເຮົາຈະມາຂົ້ວ ຂົ້ວແລ້ວກໍມາທອດເນາະ ກິນກັບແຈ່ວໝາກເລັ່ນເຮົາທຸກຄົນ. ກິນແຊບໆເລີຍມື້ນີ້. ໃສ່ໝາກເລັ່ນຂວາ ບໍ່ວ່າບໍ່ທັນເອົາອອກ. ໄໝ້ ຫາແນວມາດັງໄຟຕິ. ອຸ້ຍ ເປັນຈຸດຈີ່ບໍ່ໄດ້ແຊບເດ້ເນາະ. ແຊບຄືກັນ ບໍ່ຈັກຄືກັນ. ທອດກອບແລ້ວທຸກຄົນ. ຕາຍໆໆ ຮ້ອນໆໆໆ. ກອບຄັກພີ່ນ້ອງເອີຍ ອາຫານຊັ້ນສູງນີ້ ກິນກັບແຈ່ວ ແຈ່ວເລັ່ນເຮົາ. ຊີມ. ກອບແຮງທຸກຄົນ ແຊບ ແຊບ. ໄປ ຕັກໃສ່ຖ້ວຍກິນເລີຍທຸກຄົນ. ອ້າວ ປີໜຶ່ງມີຄັ້ງໜຶ່ງ ອາຫານຊັ້ນສູງເຮົາ. ຊີມ. ມາເດີພໍ່ແມ່ ຂອງເຂົາ. ສຸດຍອດ.